ສະບາຍດີພີ່ນ້ອງໝົດທຸກຄົນເນາະ, ມື້ນີ້ເຮົາກໍຈະເອົາເປັດໄປຂ້າກິນເນາະ ຢູ່ທາງຫຼັງເຮືອນເຮົານີ້ເອງ, ເປັນເປັດທີ່ເຮົາລ້ຽງເອງນະ. ຕອນນີ້ກໍສາວທິບກຳລັງຊິເກືອເປັດເນາະ. ເອົາສາລີເນາະ. ຜູ້ໃດເອົາມາໃສ່ຫຼາຍແທ້? ໃສ່ໃນນີ້ມັນກິນໝົດອະ. ສາລີໃສ່ປະໄວ້ໃນນີ້ ມັນບໍ່ໝົດກໍບໍ່ເກືອເອົາ ມັນອີ່ມແລ້ວ. ອັນນີ້ມັນສວນຫຼັງບ້ານເຮົາ ເຮົາບໍ່ມີໂອກາດຣີວິວຈັກເທື່ອ. ມັນກໍກວ້າງນະ ບໍ່ແມ່ນບໍ່ກວ້າງເນາະ. ເປັດໄປທາງໃດມາເນາະ? ຢູ່ນີ້ມີສອງໂຕເນາະ. ແລ້ວເບິ່ງທາງເທິງນີ້ຈະມີບໍ່? ທາງເທິງກໍມີ ຕົວຜູ້ໃຫຍ່ຢູ່ພີ້ເລີຍເນາະ. ຢູ່ພີ້ອີກເນາະ. ຢູ່ພີ້ອີກສອງໂຕ ໂຕແມ່ ແລ້ວມີໝູອີກສີ່ໂຕ ໂຕໃຫຍ່. ອັນນີ້ ໝູນີ້ເຮົາບໍ່ເກືອຫົວອາຫານເນາະ ເຮົາຈະເກືອແຕ່ຮຳກັບສາລີເນາະ. ຢູ່ນີ້ມີເປັດນ້ອຍອີກ ຝັງໄວ້. ໂຕນີ້ມັນຫາກະຟັກໄດ້ຫ້າໂຕເນາະ. ແຕ່ວ່າໃຫຍ່ໜ້ອຍໜຶ່ງລະ ເລີ່ມຊິໃຫຍ່ລະ. ເຂົ້າໄປເບິ່ງ ອັນນີ້ຢູ່ຄອກເປັດ ຄອກເປັດ. ອ້າວ ເປັດມີໄຂ່ໄປໃສລະ? ມີໄຂ່ເປັດແລ້ວ. ຄົນໜ້າຈະລັກເອົາໄປນະ ໄຂ່ເປັດ. ແຕ່ວ່າຊິເບິ່ງດີໆເບິ່ງ ມີໄຂ່ເປັດ ແຕ່ວ່າຄົນລັກໄປເນາະ. ເມື່ອວານເມື່ອກ່ອນນີ້ຍັງເຫັນສີ່ຫ້າໜ່ວຍເນາະ ແຕ່ວ່າມາມື້ນີ້ລະບໍ່ເຫັນ. ຕາຍຫ່າລະ. ໃຫ້ສາວທິບຈັບເປັດເອົາ. ທິບຈັບເປັດເດີ. ເອົາໂຕໃດກໍເອົາ. ເບິ່ງ ນີ້ໜ້າຈະມີໄຂ່. ເອົາໂຕນີ້ ໂຕນີ້ ນີ້ໆໆ ໂຕນີ້. ເຂົ້າໄປຈັບເລີຍ. ຈັບປີກມັນ ຈັບ ຈັບ ຈັບດີໆ. ຈັບຍານພຸ້ນໂອ ຈັບຍານພີ້ໂອ. ບໍ່ແມ່ນ ຈັບຢູ່ລຸ່ມພີ້ນະ. ນີ້ປີກມັນນີ້ ອັນນີ້ມັນນັ້ນມັນນະ ຈັບຢູ່ປີກມັນດີໆນະ. ຈັບບ່ອນນີ້ໂອນີ້ ທາງນັ້ນເດີ. ໂອ້ ຈັບເປັດບໍ່ເປັນ ນັ້ນເປັດຊິຫຼຸດອອກ. ເຮົາຈະເອົາໂຕແມ່ໄປຂາຍເນາະ ບໍ່ແມ່ນໄປຂາຍ ໄປເຮັດກິນ. ບໍ່ມີອັນກິນແລ້ວນະ ເພາະວ່າຢູ່ແຖວພີ້ນີ້ຊີ້ນໝູກໍບໍ່ໃຫ້ກິນເນາະ. ຊີ້ນໝູ ແລ້ວກໍຊີ້ນງົວອີ່ຫຍັງແບບນີ້ ຊີ້ນງົວ ຊີ້ນຄວາຍເນາະ ເຂົາເຈົ້າຈະບໍ່ຂາຍແລ້ວນະ ເພາະວ່າມັນມີພະຍາດຫັ້ນນະ ກໍເລີຍບໍ່ຂາຍເນາະ. ແລ້ວກໍມື້ນີ້ເຮົາຈະເຮັດເລືອດເປັດເດີ້ເນາະ. ເຮົາມາເບິ່ງກັນວ່າເລືອດເປັດໄທຫຼວງພະບາງເປັນຈັ່ງໃດເນາະ. ບໍ່ໄດ້ໄປຈອຍວ່າ ບໍ່ຕ້ອງວ່າຈັ່ງຊີ້ຈັ່ງຊັ້ນເນາະ. ເປັດນີ້ເຮົາລ້ຽງເອງເນາະ ແຕ່ວ່າມັນບໍ່ມີອັນກິນກໍເລີຍຊິຂ້າມັນເນາະ. ແລ້ວກໍເຮົາຈະເອົາເລືອດນີ້ຈະບໍ່ເອົາຢູ່ຄໍເນາະ ເຮົາຈະເອົາຢູ່ກອງປີກມັນນະ. ເປັນຈັ່ງໃດເຮົາໄປເບິ່ງນຳກັນເນາະ ຈະໄດ້ເລືອດບໍ່? ຈັບນີ້. ທຳອິດແລ້ວເຮົາຕ້ອງໄດ້ປະສົມນ້ຳກັບນ້ຳປາກ່ອນເນາະ ເພື່ອບໍ່ໃຫ້ເລືອດມັນກາມຫັ້ນນະ. ນີ້ມັນນ້ຳປາເນາະ. ນີ້ມັນນ້ຳ ອັນນີ້ຄືເຮືອນທີ່ເຮົາໄດ້ເນາະ. ບໍ່ກ້າແມ່ນເນາະ ປະໂດດແລ້ວ ເອົາແມ່ນເອົາແມ່ນ. ເຊິ່ງຕໍ່ໄປເຮົາກໍເປັນຂັ້ນຕອນຫຼົກຂົນເປັດເນາະ. ອັນນີ້ຂັ້ນຕອນຍາກນະ ເພາະວ່າຖ້າມີຂົນບົວນີ້ມັນຈະແຮງຍາກ. ຂົນບົວກໍຂົນນ້ອຍໆຫັ້ນນະ ຂົນນ້ອຍໆ ຕົວສີດຳ ຕົວນັ້ນນີ້ຈະຫຼົກຍາກເນາະ. ນີ້ຈະໄດ້ເອົາໄປຫຼົກພ້ອມກັນ. ຮຽບຮ້ອຍ ສະອາດ. ອັນຕໍ່ໄປກໍຄືເຮົາຈະເອົາສ່ວນທີ່ເຮົາຈະເອົາໄປໃສ່ເລືອດນະ ໜັງມັນ ເຄື່ອງໃນ. ຕອນນີ້ກໍແລ້ວແລ້ວເນາະ. ອັນນີ້ເປັນສ່ວນທີ່ເຮົາຈະອົບເນາະ. ອັນນີ້ເປັນສ່ວນທີ່ເຮົາແຍກອອກມາແລ້ວຈະເຮັດເລືອດນະ. ເຄື່ອງທີ່ເຮົາໃສ່ເນາະ ເປັດ ກະທຽມ ຫົວສີໄຄ. ຕອນທີ່ເຮົາອົບຢູ່ເນາະ ເຮົາຈະມາເກັບເຄື່ອງຫອມໜ້ອຍໜຶ່ງນະ. ນີ້ຄືສວນນ້ອຍໆ ສວນນ້ອຍໆ ແຕ່ວ່າມັນຍັງກະມີເນາະ. ເຮົາຈຶ່ງເອົາ ນີ້ເຮົາກະປູກໃໝ່ ເຮົາຈະມາເອົາຫອມແປ້ນ ຫອມແປ້ນ ຫຼື ຫອມໜາມ. ວ້າ ແຊບຫຼາຍ. ອມເລີຍ ໂຄດຫອມເລີຍນະ. ໝາກແຄນປ່າເລີຍ ໃສ່ ເອົາໃສ່ໝົດແລ້ວນະ. ນ້ຳກໍແຫ້ງ ເຮົາກໍເອົາຜັກລົງເລີຍນະ. ກີ້ໄປຮັບອີ່ແມ່ມາເນາະ ກໍບໍ່ທັນໄດ້ເຮັດຕໍ່ ເລີຍຈະມາເຮັດຕໍ່ນະ ເພາະວ່າອີ່ແມ່ລາວໄປເກັບຜັກຫັ້ນນະ ເກັບຜັກລາວບໍ່ມີໃຜໄປຮັບ ເລີຍໄປຮັບມາ ຕາກແດດມາເລີຍນະ. ກໍຈະມາເຮັດເລືອດຕໍ່ເນາະ. ໂອ້ ໂຄດຄັກເລີຍນະ. ໃສ່ນົວປາເນາະ ເລືອດເຮົາຍັງເປັນເນາະ ອັນກາງເທື່ອ. ໂອ້ ເບິ່ງເນາະ ຫາຈັກດຽວ ແປັບດຽວເປັນເລີຍ. ລອງເບິ່ງກ່ອນ ເຫັນບໍ່ ຕຸ່ມໆເລີຍ ແຂງບັກດີໆນະ. ເປັນບັກດີໆເນາະ ແຂງຕຶງເລີຍ ງາວໃຊ່. ເລື່ອງ ໂອເຄ. ນ້ຳເລີຍ ຄ່ອຍໆເດີ ເບິ່ງນ້ຳເດີ. ໄດ້ເວລາກິນເຂົ້າແລ້ວເນາະ ແຊບບໍ່ທິບ? ໝ້ຽງປາ ໝ້ຽງປາ. ເຂົ້າໜຽວເນາະ. ເລືອດເຮົາກິນແຕ່ສອງຄົນເນາະ ຜູ້ອື່ນບໍ່ກິນ ໝົດເລີຍ ທຸກຢ່າງໝົດ. ອົບເປັດ ເລືອດເປັດ ແຊບຫຼາຍມື້ນີ້ເນາະ. ຄລິບນີ້ຂໍລາພຽງເທົ່ານີ້ ຂອບໃຈທີ່ເຂົ້າມາຕິດຕາມຮັບຊົມເນາະ ຂໍຂອບໃຈ.